ສະບາຍດີ, ວິດີໂອນີ້ເຮົາຊິມາແນະນຳການນຳໃຊ້ລະບົບ UniHealth ຂອງໜ່ວຍງານປະກັນສັງຄົມ. ສະນັ້ນໃຫ້ເຮົາເປີດໂປຣແກຣມຂຶ້ນມາ. ຫຼັງຈາກນັ້ນກໍໃຫ້ກົດ Enter ລົງໄປ. ເມື່ອໜ້າ Login ຂຶ້ນມາເນາະ ໃຫ້ເຮົາໄປເລືອກຊື່ User ຂອງເຮົາ. ເມື່ອເລືອກໄດ້ຊື່ User ຂອງເຮົາແລ້ວນະ ກໍໃຫ້ປ້ອນລະຫັດຜ່ານລົງໄປ ແລ້ວກໍກົດປຸ່ມໂອເຄ. ເມື່ອ Login ເຂົ້າມານະ ນີ້ຈະເປັນລາຍການຄົນເຈັບທີ່ຈະມາຢືນຢັນບັດປະກັນນະ. ສະນັ້ນໃຫ້ເຮົາເອົາບັດ ID ມາສະແກນດ້ວຍເຄື່ອງສະແກນບາໂຄດ ຫຼື ຄົ້ນຫາດ້ວຍເລກບັດ ID ນະ. ເມື່ອຄົ້ນຫາໄດ້ແລ້ວນະ ກໍໃຫ້ກົດໃສ່ປຸ່ມລົງທະບຽນ. ຈາກນັ້ນກໍໃຫ້ເລືອກປະເພດນະ, ມັນຈະມີຫຼາຍປະເພດຂອງຊຸດປະກັນ, ສະນັ້ນໃຫ້ເລືອກຊຸດປະກັນໃດທີ່ເປັນຂອງລາວນະ. ສະນັ້ນຫຼັງຈາກນັ້ນກໍມາປ້ອນເລກບັດປະກັນນະ ແລ້ວກໍມາໃສ່ວັນທີເລີ່ມໃຊ້ບັດປະກັນ ແລ້ວກໍວັນທີໝົດອາຍຸຂອງບັດປະກັນ. ເມື່ອໄດ້ແລ້ວນະ ກໍໃຫ້ເຮົາກົດປຸ່ມຢືນຢັນ ແລ້ວກໍກົດໃສ່ປຸ່ມບັນທຶກ ແລະ ປິດ. ຈາກນັ້ນລາຍການນີ້ກໍຈະຫາຍໄປນະ. ສະນັ້ນເມື່ອເຮົາຕ້ອງການສະແດງທັງໝົດ ກໍກົດຍົກເລີກການຄົ້ນຫາ. ຈາກນັ້ນລາຍການຕໍ່ໄປແມ່ນລາຍການປະຈຳວັນເນາະ ກໍຄືປະກັນລາຍວັນ. ລາຍການນີ້ເນາະ ກໍຈະເປັນລາຍການທີ່ຄົນເຈັບທີ່ເຄີຍມາຢືນຢັນຢູ່ພະແນກປະກັນແລ້ວນະ, ເມື່ອເຂົາກັບມາອີກເທື່ອໜຶ່ງນະ ເຂົາຕ້ອງການຈະຢືນຢັນໃໝ່ນະ ກໍຄືມາຢືນຢັນໃໝ່ ກໍຄືສົມມຸດວ່າຄົນນີ້ນະ ຄົນທີ່ເຮົາຢືນຢັນແລ້ວ ແລ້ວກໍລາວກັບຄືນມາ ແລ້ວເຮົາຈະຕ້ອງການຢືນຢັນອີກເທື່ອໜຶ່ງ ກໍຄືໃຫ້ກົດໃສ່ຊື່ຂອງລາວ ແລ້ວກໍກົດ Enter ລົງໄປນະ. ຈາກນັ້ນ ເມື່ອບັດຍັງນຳໃຊ້ໄດ້ນະ ໜ່ວຍງານປະກັນກໍຈະມີແຕ່ກົດປຸ່ມຢືນຢັນ ແລ້ວກໍບັນທຶກ ແລະ ປິດນະ. ແບບນີ້ຄົນເຈັບຄົນນີ້ກໍຈະສາມາດໄປຫາທ່ານໝໍ ຫຼື ໄປເອົາຢາ ໄປເສຍແມ່ນຫຍັງກໍໄດ້ໝົດແລ້ວນະ. ຕອນນີ້ສະແດງວ່າໜ່ວຍງານປະກັນໄດ້ຢືນຢັນລົງໄປແລ້ວ. ແລະ ລາຍການຕໍ່ໄປຈະເປັນລາຍການເອກະສານລໍຖ້າຂອງຄົນເຈັບ IPD. ເມື່ອມີຄົນເຈັບເຂົ້າມານະ ເຂົາກໍຈະມີເປັນລາຍການຢູ່ໃນນີ້ນະ. ຈາກນັ້ນກໍໃຫ້ເຮົາກົດໃສ່ປຸ່ມອະນຸຍາດໃຊ້ບັດປະກັນ ແລ້ວກໍກົດ Yes. ຫຼັງຈາກນັ້ນກໍເຂົ້າມາທີ່ເອກະສານທີ່ຢືນຢັນແລ້ວນະ, ລາຍການຄົນເຈັບກໍຈະເຂົ້າມາເປັນລາຍການຢູ່ໃນນີ້ນະ. ສະນັ້ນໜ່ວຍງານປະກັນສັງຄົມກໍຈະມີພຽງເທົ່ານີ້ເນາະ.